ແຈ້ງນ້ຳຖ້ວມຄັ້ງໃໝ່ ລວມຫ້າແຂວງ ສາລະວັນ, ເຊກອງ ຕິດເຂດແດງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງມື້ນີ້ 29 ຕຸລາ 2025 ລະບຸວ່າ ຄວາມກົດດັນອາກາດເຢັນແມ່ນຍັງປົກຄຸມຢູ່ພາກເໜືອ ລົງຫາພາກກາງຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ ສົມທົບກັບກະແສລົມຕາເວັນຕົກສຽງເໜືອພັດປົກຄຸມ ຈຶ່ງຈະເຮັດໃຫ້ອາກາດເຢັນ ຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ແຂວງພາກເໜືອ, ໄຊສົມບູນ ແລະ ພູພຽງບໍລະເວນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແລະ ຍັງຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີຝົນຕົກປານກາງຫາໜັກຢູ່ບາງທ້ອງຖິ່ນ ແຂວງພາກກາງ ແລະ ພາກໃຕ້. ເຂດພື້ນທີ່ທີ່ສ່ຽງຕໍ່ນ້ຳຖ້ວມຊຸ ແລະ ດິນເຈື່ອນມີລາຍຊື່ດັ່ງຕໍ່ໄປນີ້: ແຂວງຄຳມ່ວນ ເມືອງບົວລະພາ, ແຂວງສະຫວັນນະເຂດ ມີເມືອງນອງ, ເມືອງເຊໂປນ, ແຂວງສາລະວັນປະກອບດ້ວຍເມືອງຕະໂອ້ຍ ແລະ ເມືອງສະມ້ວຍ, ແຂວງເຊກອງ ເມືອງດາກຈຶງ, ເມືອງກະລຶມ, ສ່ວນແຂວງອັດຕະປືແມ່ນເມືອງຊານໄຊ. ດັ່ງນັ້ນຈຶ່ງແຈ້ງເຕືອນເຖິງພໍ່ແມ່ປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນເຂດພື້ນທີ່ສ່ຽງ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກທີ່ຈະເຮັດໃຫ້ນ້ຳຖ້ວມຊຸ ແລະ ດິນເຈື່ອນໄດ້. ຂໍໃຫ້ຕິດຕາມສະພາບອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງໃກ້ຊິດ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.